ລ້ຽງຍິງປີກາຍນີ້ໄດ້ເທື່ອລະເຈັດໂຕ ແລ້ວກະໄດ້ບາງລົວນຳນີ້ ທຸກຄົນໜ້າຈະຈຳໄດ້ນີ້ ນີ້ ບໍ່ດັກຄັກແລ້ວບໍ່ໄດ້ ຕ້ອງຫາເຮັດຄັກໆກ່ອນ. ເອີ ມືດກົກໄມ້ ກົກໝາກລະບໍ່ມີ ແນວນັ້ນ ກົກໄມ້ເນາະ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າ. ຕອນນີ້ຈັກໂມງແລ້ວ? 5 ໂມງປາຍແລ້ວພີ່ນ້ອງເອີຍ. ກະໄປຫາລາດເຊົ້າ ວ່າຊິຕື່ນແຕ່ເດິກໆ ຫາຈອບຍິງໝາກໄງຢູ່ທາງເທິງ ຢູ່ມົງປ່າ ແຕ່ວ່າຝົນຕົກ ພາກັນເກັບເຄື່ອງກູ້ຂອງມື້ຄືນນີ້ນະ ຕະພຶດຕະພືຢູ່ພີ່ນ້ອງເອີຍ. ກໍເລີຍຕື່ນສວຍຕອນນີ້ ຕື່ນ 5 ໂມງປາຍ ພໍດີແຈ້ງແລ້ວ. ຕອນທີມງານເຮົາເນາະ ກະແຈກກະຈາຍ ກຳລັງຫາລັດເຊົ່າ. ຈະໄດ້ກະໄປລອງໄປລຸ້ນນຳກັນພີ່ນ້ອງ ວ່າຊິໝານຫຼືບໍ່ໝານມື້ນີ້ນະ. ປ່ານນີ້ບໍ່ທັນໄດ້ໄປລັດແລງ ໄດ້ໄປການ. ກົກມ່ວງໂດດ ກົກມ່ວງ ສາມກົກຕິດກັນເລີຍ ຕົກແຮງ. ມື້ຄືນນີ້ໄດ້ບາງໂຕໜຶ່ງ ປານະວັງນີ້ຫຼາຍ ຂຶ້ນມາວັງນີ້ມັນໄດ້ປາ ປາກົດ ປາຄໍ່ ປາດຸກ ປູປາຂາວ ປາຈາດ ປາລະໄກ່. ຄິດວ່າຝົນບໍ່ຕົກ ຂຶ້ນໄປຊ່ວຍໆກໍໄດ້ ເອົາໝາໄປຫາແລ່ນ. ເພາະວ່າເຈົ້າຂອງໝາບໍ່ໄດ້ເອົາໝາໄປຫາແລ່ນມື້ວານນີ້ ບໍ່ເດືອນລາວໄປທາງພຸ້ນ ລາວບໍ່ໄດ້ໄປຫາແລ່ນ. ຕາມເບິ່ງຄືຊິເປັນກະຮອກກິນ. ຍິງກະຮອກໂຕໜຶ່ງບໍ່ຖືກ ພໍກະແຕສອງໂຕຍິງບໍ່ທັນ. ຕອນນີ້ພໍ້ກົກໝາກໄຮ ໝາກໄຮທີ່ບ່າວຮຽງຍິງປີກາຍນີ້ໄດ້ເທື່ອລະເຈັດໂຕ ແລ້ວກະໄດ້ບາງຫຼົວນຳນີ້. ທຸກຄົນໜ້າຈະຈຳໄດ້ນີ້ ນີ້ ກະຮອກມັນເຂົ້າມາປະມານຫ້າຫົກໂຕ ແລ້ວນ້ອງເປົາປະມານຫ້າໂຕ ຫາກະຍິງໄດ້ໂຕດຽວ. ເຂົ້າມາສວຍແລ້ວ ເຮົາເຂົ້າມາກະຄິດວ່າບໍ່ທັນສຸກ ບໍ່ທັນມີໝາກ ບັດມາເບິ່ງ ມີໂຕສຸກ ມີໂຕບໍ່ທັນສຸກ. ຕອນແລງຈຶ່ງມາຝຶກຄັກໆ ເຮັດບ່ອນດັກຄັກໆ. ໝາກໄຮຍັງດົກຢູ່ ໝາກໄຮນະ. ກະຮອກກໍຍັງໂຕໜຶ່ງມັນເຂົ້າມານີ້ ບໍ່ເຫັນຢູ່ໃສ. ຍິງສີ່ຫ້າບາດ ຫາກະໄດ້ໂຕດຽວນີ້ນະ. ໝາກໄຮໃຫຍ່ເລີຍ. ບໍ່ທັນໄດ້ສຸກຄັກ ມີແຕ່ຫຼົ່ນບໍ່ຫຼາຍ. ຄັນມັນສຸກຄັກນີ້ກະຮອກຫຼາຍກວ່ານີ້ອີກ. ໂຕນ້ອຍ ໂອ້ ຮອກໂຕນ້ອຍອີ່ຫຼີ. ຊິເຮັດແນວດັກຄັກໆກ່ອນ. ບໍ່ດັກຄັກແລ້ວບໍ່ໄດ້ ຕ້ອງຫາເຮັດຄັກໆກ່ອນ ມັນຈັ່ງຊິຍິງແມ່ນ. ມື້ເຊົ້ານີ້ຖືວ່າບໍ່ທັນແລ້ວ ແຕ່ວ່າກະຮອກໄດ້ເຂົ້າຕະຫຼອດ. ໄມ້ກໍຍາວເປັນ 10 ແມັດພຸ້ນ. ຊິໄດ້ຖອຍແລ້ວບັດນີ້ ມັນບໍ່ເຂົ້າແລ້ວ ເພາະເຮົາໄປເຮັດຫາໄມ້ມາກາດນີ້. ແຕ່ເຊົ້ານີ້ມັນກະເຂົ້າດົນໆເຂົ້າເທື່ອ ດົນໆເຂົ້າເທື່ອ ແຕ່ວ່າມັນຍິງຍາກ ມັນໂດດໄປໂດດມາ ໂດດໄປໂດດມາ ບັດນີ້ບໍ່ຄ່ອຍຢູ່. ແລ້ວເວລາມັນຈັບບັ້ງໄມ້ນັ້ນ ມັນກໍມາກິນຢູ່ງ່າໃຫຍ່ນະ ມັນກໍເລີຍໂອກາດຍິງຍາກ. ສູງຢູ່ເດ້ ລະດັບ 40 ແມັດ ຄັນຢູ່ປາຍໆກໍປະມານ 50 ແມັດພຸ້ນແຫຼະ. ມີແຕ່ຕອນແລງຄ່ອຍມາລຸ້ນໃໝ່. ອອກມັນ ຟານສ່ວນຫຼາຍມັນຢູ່ແຖວໆນີ້. ເບິ່ງຮອຍມັນ ຮອຍເກົ່າຮອຍໃໝ່. ໂອ້ຍ ເສຍດາຍຂອງໝໍພີ່ນ້ອງເອີຍ ໂຕບໍ່ໃຫຍ່. ໂອ້ ບຽງຢູ່ຝັ່ງພຸ້ນແຫຼະ ຢູ່ຝັ່ງນັ້ນ. ທຳອິດລົງມາແຕ່ພຸ້ນ ໄດ້ຍິນມັນຮ້ອງ ຄິດວ່າສຽງນົກກະແຊວຮ້ອງ. ລົງມາຮອດພຸ້ນ ແລ້ວກໍເຫັນມັນຢູ່ພີ້ ກົກໂຕນີ້ ກົກໄມ້ແດງ. ມັນແລ່ນມາພີ້ເລີຍ ມັນແລ່ນມາພີ້. ໂອ້ ໄປຍິງອອກງານັ້ນນະ ຈັກຖືກບໍ່ຖືກນີ້ ແລ່ນມາພີ້ເລີຍ ແລ່ນຂ້າມຫົວບ່າວຮຽງເລີຍ. ພີ້ຮອດແຖວໆນີ້ແຫຼະ ກົກໄມ້ເປື່ອຍຕົວນີ້ ງຽບເລີຍ. ໂອ້ ມັນໄປທາງໃດ ຈັກເຂົ້າໂກນ ຈັກໄປທາງໃດ ງຽບເລີຍ. ບໍ່ຮູ້ວ່າຂອງໝໍມັນເຂົ້າໂກນຫຼືບໍ່ ງຽບເລີຍ ຫາບໍ່ເຫັນບັດນີ້. ຈົນເມື່ອຍເລາະຫາເລີຍ ຈັກຖືກບໍ່ຖືກ ຢ້ານມັນຫຼີເລີຍ. ບໍ່ຮູ້ວ່າມັນແລ່ນລົງດິນ ຫຼືວ່າມັນເຂົ້າໂກນ ເຂົ້າ ຂົ້າຮັງອີ່ຫຍັງ. ມັນມີໂກນໜີແລ້ວນີ້ ຄັນມັນເຂົ້າກັນ ໂກນບັກໃຫຍ່ ແລ້ວກະກ້ຽງຄັກເລີຍ. ມັນແລ່ນກະບໍ່ກາຍກົກນີ້ນະ ມັນແລ່ນນະ ແຖວໆນີ້ແຫຼະ. ເພາະຂ້ອຍຢູ່ຫັ້ນມັນກະແຈ້ງຄັກ ຂ້ອຍຢູ່ມຸມສູງ. ຂ້ອຍຄິດວ່າມັນຕ້ອງລີ້ຢູ່ແຖວນີ້ ບາງເທື່ອອາດຊິຖືກຍິງນຳ ແລ່ນມາຫາຂ້ອຍເລີຍ ແຕ່ມັນບໍ່ຢູ່ເລີຍ. ຄັນຢູ່ກະຢູ່ແຖວໆນີ້ແຫຼະ ງຽບ ຫຼືວ່າມັນແລ່ນລົງດິນ ບໍ່ໝັ້ນໃຈສອງຢ່າງນະ. ຄັນບໍ່ແລ່ນລົງດິນກະອາດຊິແມ່ນເຂົ້າໂກນ. ໂອ້ຍ ຄາດຊິບໍ່ໄດ້ພີ່ນ້ອງເອີຍ ເສຍດາຍຄັກເລີຍ. ຍິງກະໃນນີ້ ຄົນມັນນະ ຖືກເດ້. ຈັກມັນແລ່ນເຂົ້າພຸ້ນຫຼືບໍ່? ໂອ້ຍ ຕາຍແລ້ວ ຄືວ່າຍິງຫຍັງກະບໍ່ໄດ້ມື້ນີ້ນະ. ນີ້ຊິຫົວຄືນ ໄດ້ແລ້ວ. ປາດ ຂົນສະເລີນ ເຕັມເບິດເລີຍຂົນມັນນີ້. ນີ້ນະ ຂົນມັນນະ ປິວໄປທາງໃດວະ? ຍິງຈໍ່ໆ ໄລຍະ 10 ແມັດ. ຍິງເອົາໄກ່ແມ່ ໄກ່ຜູ້ພຸ້ນ ບໍ່ເຂົ້າ. ໄກ່ແມ່ຈັກຕາຍບໍ່ຕາຍ. ໄປທາງໃດແລ້ວບາດນີ້? ເບິ່ງຂົນມັນນີ້ ຂົນມັນນີ້. ນີ້ ນີ້ ໜ້າທາງພີ້ເດີ. ຖ່າຍທາງໃດແລ້ວບາດນີ້? ໂອ້ ຂົນຍ້າຍມາພີ້ ມັນແລ່ນມາທາງນີ້. ເອົາແລ້ວບາດນີ້ ມັນຄືແບບນີ້ວະມື້ນີ້ນະ. ອີ່ຫຍັງກໍບໍ່ຕາຍ ອີ່ຫຍັງກໍບໍ່ຕາຍນີ້. ປາດ ບໍ່ຢາກເຊື່ອເລີຍ. ເອົາເລີຍ. ນີ້ນະ ມັນຢູ່ຫວ່າງນີ້ ນີ້ຂົນມັນ ພີ້ ຄືວ່າຕົກຫວ່າງນີ້ນະ ຕົກ. ບໍ່ຢາກເຊື່ອເລີຍພີ່ນ້ອງ ເບິ່ງຂົນມັນ ຖືກຫວ່າງຄໍ. ອໍ ຂົນມັນສະເລີຍພີ້. ຕາຍ ຕາຍເລີຍ. ຈັກຊິແລ່ນໄປທາງໃດບາດນີ້. ຢູ່ໝ່ອງນີ້ຄືວ່າປອກ ແລ້ວກໍຕົກລຽບຮ້ອຍເລີຍ. ແລ່ນໄປຕາມໜ້າດິນອີກບັດນີ້. ຫາສຸດໆແຫຼະ ຈັ່ງໃດກໍບໍ່ເຫັນ. ຖືກຕົກປຸບເລີຍ ຄືວ່າມັນຊິຢູ່ຫັ້ນ ບໍ່ຈັກມັນແລ່ນໄປຕອນໃດ. ໂອ້ຍ ຄາດຊິບໍ່ໄດ້ພີ່ນ້ອງເອີຍ. ພຸ້ນ ລູກມັນຕາມຫາແມ່ແລ້ວບັດນີ້. ໄກ່ແມ່ລູກອ່ອນ. ມື້ເຊົ້ານີ້ກໍຍິງກະຮອກນີ້ ບາດເຈັບຢູ່ຄານີ້ເລີຍນີ້ ກົກເປືອຍນີ້ ຫາບໍ່ເຫັນ. ເຫັນຢູ່ທຳອິດແວບໆ ຢູ່ເທິງໄມ້ນະ ສຸດທ້າຍກໍບໍ່ໄດ້ ຍິງມັນແຕ່ລຸ່ມພຸ້ນ ຄ່ອຍໄຕ່ຂຶ້ນມາພີ້. ມື້ນີ້ພາດຫຼາຍໂຕອີ່ຫຼີ ຍິງບໍ່ຕາຍ. ໂອ້ຍ ຈັກແນວໃດ. ປາຂຶ້ນຫຼາຍ. ໂອ້ ເອົາມອງລັດໄວ້ ເປັນຝູງເລີຍ ປາຂາວ ປາຈາດ. ເຫັນແຕ່ຫວ່າງນ້ອຍໆນີ້ ແຕ່ວ່າປາເປັນຄຸພຸ້ນແຫຼະພຸ້ນ. ນີ້ ໂອ້ ເປັນກຳລັງເລີຍ. ໂອ້ 20-30 ໂຕສະເພາະແນວນີ້. ມັນມີຖ້ຳມີໂກນເລິກລົງໄປແຖວພຸ້ນ ມີເບິດເລີຍ. ກາງຄືນຈະມີປາດຸກ. ເຮັດຈັ່ງໃດກິນມື້ນີ້? ກ້ອຍ ກ້ອຍບໍ່? ນີ້ນະ ເຫັນນະ ກ້ອຍຄືເກົ່າ ມັນບໍ່ຕົກນະ. ໄດ້ຈັກໂຕທັງເບິດລວມໆໃນນີ້ນະ? ເກົ້າໂຕ. 10 ກັບຂອງຂ້ອຍບໍ່? 10 ຂອງບ່າວເຮງພ້ອມ. ໂຕທີ 10 ລົກຫົນຢູ່ ໂຕທີ 10. ໂຕທີ 10 ກຳລັງລົກຫົນ. ບ່າວຊິນໄດ້ຈັກໂຕ? ສອງ ນົກໂຕໜຶ່ງ. ເຮັດແຕັບໆໂລດຕິຂ້ອຍມື້ເຊົ້ານີ້ ຂ້ອຍກໍຖືກໄດ້ ມັນຄ້າງຢູ່ຫັ້ນເລີຍນະ. ປີ້ງ ກ້ອຍ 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 ປີ້ງ. ເຈົ້າເຫັນບໍ່ ຂ້ອຍຕອນຂ້ອຍຍິງຮອກນະ? ອັນນີ້ຍິງຊ້ຳເອົາ. ຊ້ຳຈັກເທື່ອຈັ່ງໄດ້ນະ? ໂຕນັ້ນແຫຼະ ໂຕຕອນທາງຂາຂຶ້ນນັ້ນແຫຼະຍິງຊ້ຳ ຍິງຂາມັນຈອດຢູ່ເທິງ ໄມ້ອັນນີ້ນະ ໂຕນປຸລົງມາ ໄມ້ກະນິດນະ ບໍ່ໄດ້. ອັນນີ້ແມ່ນຕົ້ມສ່ວນກະດູກ ສ່ວນຫົວ ເຄື່ອງໃນ ໄຂ່ພຸງ. ສະບາຍດີ ພານເພັດ ບ່າວເພັດ. ສະບາຍດີຕອນເຊົ້າ. ໄດ້ຈັກໂຕ ຫ້າໂຕບໍ່ໂຮມນີ້? ໄດ້ຫ້າໂຕ. ອໍ ບໍ່ແມ່ນເຈົ້າຢືນໜຶ່ງແລ້ວວັນນີ້ນະ? ຍັງວ່າ ມື້ນີ້ສົງໄສຢູ່ມື້ນີ້. ບ່າວເພັດໄດ້ຕັ້ງຫ້າໂຕ. ເສຍດາຍແຕ່ກະເຫາະໝໍ້ ກະເຫາະໝໍ້ກໍເຫັນເດ້. ພານໃໝ່ເດ້. ໄດ້ວາງເຂົ້າຫຼາມໂລດພານໃໝ່. ໄດ້ແຕ່ນີ້ ເຫາະໄດ້ຈັກໂຕ? ກະເຫາະບໍ່ເຫັນ. ເຫັນໃຫ້ພານເພັດຍິງ ເຫັນ ແມ່ນອີ່ຫຼີເດ້ FC ເຈົ້າເວົ້າເຈົ້າມີແຕ່ຂີ້ໂມ້ເຈົ້ານະ. ເຫັນອັນກົກມັນລະໃຫ້ພານເພັດຢູ່. ໂອ້ ພານໃໝ່ໄປຫາກົກໃໝ່ໂລດ. ແຕ່ຄວາມຂີ້ໂມ້ນີ້ ອັນມອບໃຫ້ອັນນີ້ແຫຼະ. ພານໃໝ່ ພານໃໝ່ວ່າ ພານໃໝ່ສາຍ PE ເຮັດອັນນີ້ແລ້ວກະຫຼາມບັງຫຼາມເຂົ້າໃຫ້ກິນ ກິນກັບອັນດາບກະຮອກ ແຊບ. ຄົນມັກ ຕົ້ມນ້ຳກິນກາແຟກ່ອນ. ຄົນມັກແລ້ວເຂົາກິນບໍ່? ນະ ຄົນບໍ່ມັກແລ້ວເຂົາຖອກຖິ້ມ. ແມ່ນ ພວກມັກແລ້ວກິນກັບເຂົ້າ. ໂອ້ ບ່າວເພັດແຫຼະ ເຫັນຮອດກະຮອກໝໍ້ພຸ້ນນະ ຍິງບໍ່ໄດ້. ບໍ່ໄດ້ ບໍ່ຢູ່. ໂອ້ ບ່າວຊິນນີ້ໄດ້ຫຍັງແດ່ມື້ເຊົ້ານີ້ນະ? ກະຮອກສອງໂຕ. ໂອ້ ນົກໂຕໜຶ່ງ. ສະແດງວ່າຂ້ອຍໄດ້ນ້ອຍກວ່າໝູ່ນີ້. ພານເຮງເອົານ້ອຍໃຫ້ລູກມັນ. ແມ່ນ ກໍຄິດວ່າໂຕໃຫຍ່ເດ້ ຄັນບອກບໍ່ຈັບຊ້ຳ. ອັນນີ້ແມ່ນຂີ້ກ້ອຍໄດ໋ນີ້. ໂອ້ ຢາກຍິງແລ້ວບໍ່ທັນໄດ້ເຫັນຊ້ຳ ວ່າມັນເປັນຕົວຜູ້ຕົວແມ່ຫຼືລູກມັນຫະ. ຄັນເຈົ້າແມ່ນສັງເກດເບິ່ງກ່ອນບໍ່? ສັງເກດເບິ່ງກ່ອນ ຫຳ ຕົວແມ່ຫຼືຕົວຜູ້? ຕົວນ້ອຍຫຼືຕົວໃຫຍ່? ຕົວແມ່ມີຫຳ? ບໍ່ມີຫຳຕົວແມ່. ໂອ້ ແລ້ວຈຶ່ງຍິງໄດ໋ ພານໃໝ່ ພານໃໝ່ສັງເກດຄັກປານນັ້ນພຸ້ນໄດ໋. ໂອ້ ຄັນປານນັ້ນຂ້ອຍໄດ້ຈັບເອົາເລີຍນະ. ຄັນພານໃໝ່ໄດ້ຍິງ ຕອນນັ້ນໄດ້ຍິງໄດ້ເລີຍ ປັກໂປະ ປັກໂປະ. ສົມພໍດອກ ເຈົ້າຂອງໝໍ ເຈົ້າຈະບໍ່ເຫັນຂອງໝໍຈັກເທື່ອ. ເຫັນ ຂ້ອຍເຫັນມື້ນີ້ນະ. ຂ້ອຍເຫັນ. ເຈົ້າກໍເຫັນບໍ່ມື້ນີ້? ບໍ່ເຫັນມື້ນີ້. ຂ້ອຍເຫັນແຕ່ລະເທື່ອ ເຫັນຂ້ອຍຈັບ ຂ້ອຍຕອນນັ້ນກໍຂ້ອຍໃຫ້ໄປຍິງ ໄປບໍ່ໃສ່ລູກຕອນນັ້ນນະ ເນາະ. ມັນຈັກແນວໃດ ຄົນອີ່ຫຍັງ ລູກມັນ. ສະບາຍດີບ່າວພາງ. ສະບາຍດີ. ອັນ ມັນເຂົ້າອີກບໍ່ມື້ເຊົ້ານີ້? ມັນເຂົ້າສອງໂຕ ແຕ່ສະຫຼາດກະຮອກອະ. ສະຫຼາດ ມັນຮຽນຈົບປະລິນຍາຕີພຸ້ນແຫຼະ. ດັກກະມັນບໍ່ເຂົ້າມານະ. ເຈົ້າບໍ່ຮູ້ໝ່ອງມັນເຂົ້າພຸ້ນ ເຈົ້າຕ້ອງດັກແບບບໍ່ໃຫ້ມັນເຫັນເລີຍນະ ແລ້ວກະເຈົ້າເຮັດຊຸມຄັກແນ່. ຫາທາງມັນເຂົ້າຫັ້ນ ເຈົ້າບໍ່ນິ່ງເລີຍ ຫາຍໃຈກໍກັ້ນຫາຍໃຈເລີຍ. ແລ້ວມັນສວຍໂພດ. ຈັກໂມງ? ປະມານ 5 ໂມງປາຍນະ. 5 ໂມງປາຍມື້ເຊົ້ານີ້ນະ. ແມ່ນ ສ່ຳນັ້ນ. ຫຼັງຈາກມາໃໝ່ມາ ເປັນໃດ ມື້ຄືນນີ້ນອນນະ ຝົນຕົກເປັນໃດ? ຈິດໃຈ ບໍ່ໄດ້ຖືກອັນຝົນຊ່ຳໃດ. ໂອ້ ຝົນມື້ຄືນ. ອັນນີ້ນີ້ ທັນໄດ້ປີ້ງ ອັນນີ້ປີ້ງໂຕສີກ້ອຍນີ້ ຫ້າໂຕ ມີແຕ່ໂຕບັກໃຫຍ່ກໍຮອດເນາະ. ນອກຈາກຂ້ອຍໄດ້ແລ້ວໂຕນ້ອຍ. ທຳໄວ້ຈູດ ໆ. ໄປທາງໃດຕອນແລງນີ້? ມາຢູ່ບ້ານ. ກົກອັນມ່ວງໄຂ່ ມ່ວງປາ ມັນຄັກແຕ່ມ່ວງນີ້ເນາະ. ທາງບ້ານນະ ປ້າ ໝູເຮົາເຈີຫຼາຍທາງບ້ານ. ຄືບໍ່ມາປ່ອຍທາງນີ້ແດ່? ໂຕຫຍັງເກາະ ໝູເຂົາບໍ່? ເຮົາຢູ່ພຸ້ນເລີຍມາເລີຍ. ຢູ່ທາງເພິກບໍ່? ບໍ່ເຂົ້າບໍ່ ບາງຫຼວງມື້ຄືນນີ້ນະ? ບໍ່ ຫຼືວ່າໃກ້ໂມງເຂົ້າແລ້ວ. ເຫັນໃດ ເຫັນມັນ ເຫັນຢູ່ ບິນອອກ ຢູ່ທາງ ຢ້ານມັນໃກ້ໂມງເຂົ້າແລ້ວ ມັນບໍ່ເຂົ້າໄດ້ບາງຫຼວງ. ເຫັນຕາມັນແວບໆໆໆ ເຫັນ ຮູ້ຈັກວ່າອັນບາງຫຼວງແລ້ວເນາະ ພັດເຈີດໄປພໍດີເລີຍ. ເອົາມີດໃນພັງໃຫ້ฉัນແດ່ ຫາມີດ. ມັນບໍ່ໄດ້ສຸກເລີຍ ຫວງຕົວ ເອົາບໍ່? ໄປ ມາກແລ້ວບໍ່ມີ ແນວນັ້ນ. ໄມ້ເນາະ. ໂອ້ ຫຳນີ້ຄືໃຫຍ່ກວ່າຫຳຂ້ອຍອີກ. ຄະລຳນະ ຄະລຳນະ ຄະລຳນະ. ໂອ້ ຖືວ່າຫຳພັນພຽງນີ້ບໍ່ໄດ້ໃຫຍ່ປານໃດ ຫຳກະ ກະດອງຍັງໃຫຍ່ກວ່າ. ແມ່ນ ກະຮອກນີ້ຕ້ອງສະສົມຫຼາຍໂຕໄດ້ ປະມານ 100 ໂຕພຸ້ນເດ້ ຈຶ່ງຈະທຽບຂ້ອຍໄດ້. 100 ໂຕ. ກົວໄດ້ຫັ້ນ ຈັ່ງ 100 ໂຕ. ເຮົາຈະເຮັດໂຕຫຳໄວ້ບໍ່ກົວ? ກົວ. ພັນໃໝ່ບໍ່ໄດ້ແລ້ວ ຄົນແບບຢ້ານເມຍໄວ້ນີ້ແມ່ນຂອງນ້ອຍ ຢ້ານເມຍປະ. ບໍ່ ນ້ອຍແຕ່ເລົ່າ ເລົ່າເລື້ອຍໆ ຈົນປູບໍ່? ຈົນປູເອງ. 11 ໂມງ ກິນເຂົ້າເຊົ້າ ກິນເຂົ້າມື້ລະສອງຄາບຢູ່ປ່ານະ ປະຢັດເຂົ້າ. ບໍ່ໃຫ້ຕຸ້ຍກະຈ່ອຍເນາະ. ແມ່ນ ເລີນເຂົ້າມາເຂົ້າຄືນໝົດພໍດີເລີຍ. ເອົາມາ ເອົາມານັ້ນຫຼາຍໆ. ພູມແຊວໆເນາະນີ້. ຄຸຍກະຮ້ອນແຫຼມຄັກ. ໂອ້ຍ ຄຸຍບຳລຸງນີ້ນະ. ບໍ່ຄ່ອຍບໍ່? ບຳລຸງຮ່າງກາຍ. ອັນນີ້ ສ່ວນເຮົາປີ້ງໄວ້ນີ້ ປີ້ງໄວ້ກິນທ່ຽງ ໄວ້ກິນແລງຄັນບໍ່ມີ. ເອົາໝົດບ້ານເວງ ເບິ່ງ ຜັກຊອຍຮຽບຮ້ອຍແລ້ວ. ບີບບັກນາວບໍ່ໃສ່ບໍ່ນີ້? ຫຼາຍເນາະ. ໄດ້ກິນ ໄດ້ກິນແລ້ວອັນນີ້ ເຂັ້ມຄັນບໍ່ຈັກ. ເອົາໃຫ້ຕາ ເອົາຖົງຢາງມາພັນນີ້ ໄປເລີຍ ຕັບຖົງຢາງ ນີ້ຖົງຢາງ ນະ ຕັບຖົງຢາງ. ຕົ້ມສ່ວນກະດູກ. ໂອ້ ໂອ້ ຮ້ອນ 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 ຮ້ອນ. ທັນໄດ້ໃສ່ຫຍັງ? ຄືຢູ່ດອກແບບນີ້ນະ ເນາະ. ເຮັດນຳໝູ່ນຳຄູ່ແດ່. ເຮັດ ຍາມເຮັດກະເຮັດ ຍາມຢືນກະຢືນ ຍາມຊີມກະຊີມ. ຍັງບໍ່ເຄີຍກິນອັນຝີມືພັນໄມ້ຈັກເທື່ອ. ວ່າ ເປັນປະຈຳນົກເລີຍຈ້ະ. ມື້ແລງກ່ອນເດີ ມື້ແລງພັນໄມ້ຊິອັນ ຈັດໝູປ່າບໍ່? ຈັດກະລອກໝໍ້ໃຫ້. ພາໄດ້ໄໝ? ເຮັດໜັງກະທິລົງ. ບໍ່ ໃສ່ ເບິດຢາຕິ. ບໍ່ເຮັດກະຢາ. ນີ້ເດີ ຍັງບໍ່ທັນໄດ້ລ້າງ. ສຸດຍອດເລີຍ ມືພັນກິນ ທັງແຊບທັງຫວານ ເພາະວ່າມີນ້ຳອ້ອຍ. ບໍ່ໃສ່ຂີ້ມືພ້ອມເນາະ. ພັນກິນເຊີນ້ຳອ້ອຍ ເຊີນ້ຳອ້ອຍເນາະ. ທີມງານຕິດເຈີໂລດ ຄວາມຫວານ ນ້ຳອ້ອຍຫວານ. ຊີ້ນດີໆ ເອົາອັນນັ້ນລົງ. ກົ້ນຖ້ວຍ. ອັນນີ້ລືມອີກແລ້ວ. ເຂົ້າໃໝ່ບໍ່? ເຮັດລືມແລ້ວ. ມາທາງນີ້ຟານຊີ້ນດຸຂະໜາດ ມື້ແລງກໍຟານຊີ້ນອີກ ມື້ອື່ນກໍຟານຊີ້ນອີກ ມື້ໜ້າກໍບໍ່ມາຟານຊີ້ນ. ມື້ແລງຟານຊີ້ນ ບໍ່ລະເຮັດແຊບຫຍັງວະ ລາວໃສ່ນ້ຳອ້ອຍນຳ. ເອີ ມື້ໜ້າຟານຊີ້ນບໍ່ມາແລ້ວ. ມື້ແລງຟານຊີ້ນໄປນອນດົງພຸ້ນໄດ໋. ປາຍໜຶ່ງ. ເອີ ຕີໄປຕີມາຟາດເຂົ້າຖ້ວຍອັນນັ້ນ ຄວາມບໍ່ໄດ້ແລ້ວ. ຮຽບຮ້ອຍ. ບໍ່ໄດ້ຂຶ້ນຂີ້ໂພນຈັກດີ້ເລີຍເດ້. ຊິມກ່ອນ. ຕອນນີ້ອາຫານເຮົາພ້ອມແລ້ວ. ຕອນນີ້ບໍ່ແລ້ວກ່ອນເດີ. ແມງວັນແມງທູນີ້ກໍຫຼາຍອີ່ຫຼີ. ວັນທູທີເນາະ. ມາ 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 ມາ. ບໍ່ແມ່ນແມງວັນ ມາ ມາ ແມງວັນ ມັນມີໂຕເອສທາງທ້າຍເດ້ ມັນຫຼາຍ ຫຼາຍໂຕ. ສີ່ຫ້າອັນນັ້ນ. ວັນອິສ. ກິນເຂົ້າແລ້ວຈຶ່ງເຮັດແລ້ວ. ເອົາ ບັດນີ້ເລີ່ມ ເລີ່ມປະຕິບັດການບັດນີ້. ຄຳແລກແຫກໝານ ກິນກ່ອນໝູ່ໂລດນີ້. ໄດ້ຜ່ານແລງ ຄັນໄດ້ເມຍອີກ ມາເດີພີ່ນ້ອງ ບໍ່ໄປປ່າເລີຍ. ມາ ມາ ພັກ ໄດ້ເມຍອີກຜູ້ໜຶ່ງໄປປ່າແລ້ວ. ໄປປ່າແລ້ວຈັ່ງໃດ ໄດ້ເມຍອີກຜູ້ໜຶ່ງກໍເຖົ້າ. ເຖົ້າດຽວ ວ່າເດືອນ ໄດ້ອີກຜູ້ໜຶ່ງກໍເຖົ້າແລ້ວ. ບໍ່ເຖົ້າແລ້ວ ໄປປ່າບໍ່ໄດ້ແລ້ວ. ຄືກັນ ວ່າຈະໄປຊ່ວຍ ໄປໃຊ້ຊ່ວຍ ເອັຟຊີ ອັນ ໄປນາ ມັກປ່ານີ້ ໄປໃໝ່ມັກ ແຕ່ເອັຟຊີບໍ່ມັກ ມັກປ່າຕິ. ເຂົາບໍ່ເບິ່ງ ເນາະ ປີນປາສຸກາງສາມໂຕກັບມາກິນກໍເຮົາ ມັນມາຢັນເດືອດປາ ຄືບໍ່ລົງທາງນັ້ນ ຢາກເມົາຫຍັງມັນລົງບໍ່ເປັນ. ໃຜເຄີຍເປັນບໍ່? ໂຍກໄປໂຍກມາ ຄ່ອຍຜ່ານ ວິ່ງໄປກິນຫຍ້າໃຫຍ່ແຊບ ຕົວເບີດເມຍຢຽບລາວທາງປາປະ ປາປະຕົວໃຫຍ່ແຊບ ມັນຄັກໄດ້ກິນກັບນ້ອງດາ. ນັ້ນລະ ລະ ເງິນບາດໄດ້ແພງ ໂຍກໄປໂຍກມາໄດ້ ລົງຍັງແລ້ວກໍໂຍກເຮືອໄປ ຮອດບ່ອນ ສະໝອງ ໃຊ້ກັບພິມໃຊ້ອັນມອງ ບັດໂກກໍບໍ່ຍາກ ຕົວໄດ້ຂອງກໍດຶງ ດຶງບໍ່ຂຶ້ນແລ້ວກໍຕັດ ວ່າອັນນີ້ເນາະ. ຄືກັນກັບໄອ້ດອນ ບໍ່ແມ່ນຢ້ານນ້ຳ ບໍ່ເຄີຍພາຍເຮືອ ແລ້ວກໍບໍ່ເຄີຍຂັບເຮືອ. ເຮັດຫຍັງເປັນ? ຂັບລົດໄຖເປັນບໍ່? ໄປມຸດນ້ຳນະເປັນ. ຂັບລົດໄຖກໍບໍ່ເປັນ. ລົດໄຖບໍ່ເປັນ. ກໍສະບາຍເດ້. ທຸກຄົນໄປທາງພຸ້ນ ທຸກຄົນບໍ່ໄດ້ຂັບລົດໄຖ ໃຫ້ເຈົ້າຖິ່ນຂັບ. ມາທາງພີ້ເຈົ້າບໍ່ໄດ້ຂັບເຮືອ ຂ້ອຍຂັບເອງ. ແລກປ່ຽນກັນ. ໃຫ້ຂ້ອຍຂັບ ຂ້ອຍບໍ່ເປັນ ລົດໄຖ ບໍ່ເປັນ. ວ່າຖືໄດ້ຖືນັ້ນຂ້ອຍຂັບລົດໄຖເຖາະ. ໄຖນາເປັນ. ມາລະ ໃຜໄຖນາພຸ້ນ? ເພິ່ນຢາກຂັບເປັນ ເພິ່ນຢ້ານເຂົາເຊີ ເຂົາເຖົ້າ ເຈົ້າດຳ. ເປັນພໍ່ເຖົ້າແລ້ວເນາະ ເປັນເນາະ ພໍ່ເຖົ້າໄຖນາໂລດ. ສະບາຍເນາະ. ເຈົ້າໄດ້ສະບາຍ ລູກກາ ລູກກາດຳນາ ດຽວໄປ ວັນເດີວ່າ ຮອບນີ້ເອົາມຸງມາ ຄິດວ່າຝົນຕົກແຮງກະກຽມຊ້ອນປາຂຶ້ນຫ້ວຍ. ສ່ວນຫຼາຍມັນກະຂຶ້ນມາແຕ່ພຸ້ນແຫຼະ ຂຶ້ນມາຕາມນີ້ ຂຶ້ນມາປານີ້ ປາຊ່ຳນິ້ວສອງນິ້ວ ຊ່ຳໂປ້ ຫຼາຍຕຳເປັນບັ້ງໂປະນ້ອຍໆນີ້ ມັນຍາກຢູ່ ອັນນີ້ ແຕ່ວ່າປາມັນຂຶ້ນໄປຢູ່ເທິງພຸ້ນແຫຼະ ປາຫຼາຍໆ. ເສົາກັງຫັນເຫັນບໍ່? ເສົາໜຶ່ງ ເສົາທີສອງ ແລ້ວກໍຍ້າຍໄປພຸ້ນ ຍ້າຍມາພີ້. ບໍ່ໄດ້ໄກເດ້ນີ້ ບ່ອນເຄນກຳລັງຍົກ. ແຕ່ວ່າສັນຍານນະ ຄັນເລີຍພູໂຕນີ້ລົງມາ ບໍ່ມີສັນຍານ. ພູໂຕນີ້ຂຶ້ນໄປມີສັນຍານແບບນີ້ນະ ແລ້ວກະມີພູທາງບ້ານອີກ ກັ້ນໄວ້ກໍບໍ່ມີ. ປາເພິ່ນນະ ປາ ປານະກຽມຈະຂຶ້ນຢູ່ ແຕ່ວ່າມັນຝົນຕົກບໍ່ແຮງ. ຄືມື້ຄືນນີ້ກໍຕົກບໍ່ແຮງ ພໍດີປຽກ. ຄັນຕົກແຮງນີ້ ໂອ້ ປາມີໂອກາດເລີຍແຫຼະ ສ່ຳຊິເອົາ ຢ້ານເຕັມຫຼັງເຮືອພຸ້ນແຫຼະ. ມາຫຼາຍຄົນ ຜູ້ໜຶ່ງໄລ່ ຜູ້ໜຶ່ງໂຕ່ງໄວ້ ເປັນປາເພິ່ນ. ຕອນນີ້ກະກິນເຂົ້າອີ່ມຮຽບຮ້ອຍ ກະຊິອາບນ້ຳ ແລ້ວກະນອນພັກຜ່ອນ. ຕອນແລງພຸ້ນແຫຼະ ຈຶ່ງວ່າກັນໃໝ່ວ່າຊິໄປທາງໃດ. ມື້ນີ້ຕອນເຊົ້າບໍ່ຮຽງບໍ່ຄ່ອຍໝານປານໃດ ແຕ່ວ່າທີມງານເຮົາໄດ້ຫຼາຍຢູ່ ທັງໝົດລວມໆກະປະມານ 10 ກວ່າໂຕພຸ້ນແຫຼະ ທັງກະຮອກ ທັງນົກ ທັງບ່າງ. ແຕ່ວ່າມາເຮົາໄດ້ຫຼາຍ ແຕ່ເຮົາກໍຫຼາຍຄົນຄືກັນ ແປດຄົນຫັ້ນນະ. ຖ້າຫານໃສ່ມັນກໍຖືກຢູ່ຄົນລະໜຶ່ງໂຕເຄິ່ງໆ ປະມານນີ້ແຫຼະ ມັນກໍບໍ່ຫຼາຍປານໃດ. ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ສຳລັບ EP ນີ້ໄປກ່ອນເດີ ຂອບໃຈ ບາຍ.